ເຂົາຈັດງານດອງເນາະ. ຈຳນວນເງິນ ນ້ຳທຳມະຊາດ. ສະບາຍດີເບີດສຸກ. ຕອນເຊົ້າເນາະ ມື້ນີ້ເຮົາກະມີວ່າຫຼານສາວຂອງເຮົາເອົາຜົວເນາະ. ຈັ່ງໃດກໍທຸກຄົນຕິດຕາມເບິ່ງວ່າເຮົາໄປກິນງານດອງຂອງເພິ່ນ ວ່າຢູ່ໃສ ແລ້ວກະຄ່າສິນສອດໄດ້ເທົ່າໃດ. ມີແຕ່ທຸກຄົນຕິດຕາມເບິ່ງ. ຕອນນີ້ເຮົາກໍມາຮອດຢູ່ໜ້າເຮືອນເນາະ ໜ້າເຮືອນທີ່ເຂົາຈັດງານດອງເນາະ ຫຼືວ່າງານດອງ ງານດອງທີ່ເພິ່ນສູ່ຂໍຈາກພີ່ນ້ອງຂອງເຮົາ. ຢູ່ນີ້ກໍຄືເຮືອນທາງເຈົ້າບ່າວເນາະ. ມີແຕ່ເຮົາຊິຂຶ້ນໄປເບິ່ງເລີຍ. ໄປລົງລົດກະເດັກກຸງກັງຍົງ. ນີ້ທີມງານຂອງເຮົາມາຈາກບ້ານລຸ່ມເນາະ ມາຢູ່ບ້ານເທິງ ເຮົາມາລວມຢູ່ນີ້ແຫຼະ. ຂຶ້ນໄປເລີຍ ໄປເບິ່ງຢູ່ດ້ານໃນເປັນຈັ່ງໃດ ຄົນເຕັມຫຼືບໍ່? ເຈົ້າສາວກໍຄືຫັ້ນແຫຼະ ຄືວ່າຫຼານຂອງເຮົານີ້ແຫຼະ ຂອງເຮົາມາຮ່ວມ. ເຈົ້າບ່າວເນາະ. ອັນແຫຼະເຈົ້າບ່າວຜູ້ສູງໆ ຜູ້ເຈົ້າສາວຢືນຢູ່ໜ້າປະຕູເນາະ ທາງຫຼັງເຂົາເຈົ້າ ນີ້ເຂົາເຈົ້າຍິນນ້ຳຕາວ ນ້ຳທຳມະຊາດ. ນີ້ກໍຄືແມ່ເຈົ້າສາວເນາະ ແມ່ກໍຍັງໜຸ່ມຢູ່. ຂອງກິນເນາະ ຂອງກິນກໍຄືຊີ້ນໝູ ເຂົາເຮັດຢູ່ນີ້ຄາວດຽວເນາະ ແລ້ວຈຶ່ງລົງໄປເຮືອນຢູ່ລຸ່ມອີກ. ເຈົ້າແບ່ງເຂົ້າເນາະ ເພື່ອໃຫ້ເຮົາກິນ ຫຼືວ່າຄົນທາງເຈົ້າຍິງຂຶ້ນມາກິນຢູ່ເຮືອນທາງເຈົ້າບ່າວນີ້ແຫຼະ. ເຂົ້າໜຽວ. ພໍລະ. ໂອ້ ຊີ້ນໝູ. ພາເດັກນ້ອຍ ມືລົງມື ຄ່ອຍເດີ. ຄັນວ່າບໍ່ອີ່ມກະສັ່ງຄົນງານເອົາອອກອີກ. ເລີຍ ໝົດ ເນີບ. ເຢີ ຈອນ ຕິງກະແດນ ເລີຍກອກໝົດ. ນີ້ ເດັກນ້ອຍ. ແຕ່ງຕົບຈາກກັນນີ້ເລີຍ ມາ ເອົາຊອມມະນາວ. ແຊບບໍ່? ໂອ້ ແຊບ. ຫວານເອົາ. ໃຫ້ພວກຜູ້ຍິງມາ ຫຼືວ່າຂຶ້ນກິນເຂົ້າເນາະ. ຊາໃຫ້ເປັນດິນເຕັງຈະຈ້າ. ຂຶ້ນ ຂຶ້ນ. ຂຶ້ນ ຂຶ້ນ ຂຶ້ນ. ນີ້ກໍມາຮອດພາຜູ້ຊາຍເນາະ. ເຈົ້າເລີ່ມເຂົ້າ ພາເຂົ້າເນາະ. ນັ່ງ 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 ນັ່ງ. ເອົາ. Panas, oh, kre panas. ໃບເຕີຍເນາະ ຫອມໆ. ເຈົ້າ ຢູ່ບ່ອນນີ້ເນາະ ຖ້າເຂົາແຕ່ງເນາະ ຫຼືວ່າທາງພໍ່ເຈົ້າບ່າວເອົາອອກສິນສອດເນາະ ເຮົາຖ້າເບິ່ງມີຫຍັງແດ່. ເຂົາດັງຟືນເນາະ ເພື່ອໃຫ້ມັນສະບາຍ ເຂົາເຈົ້າຈຸກອກ ຫຼືວ່າເຂົາໃສ່ຖ່ານໃສ່ກອກເນາະ. ເຈົ້າເລີ່ມແລ້ວ ເລີ່ມເປີດພິທີ ຫຼືວ່າເຂົາຮ້ອງຂໍຄ່າດອງເນາະ. ເຂົາເຈົ້າປົດເສື້ອກໍບໍ່ແມ່ນແນວອື່ນ ເພາະວ່າມັນຮ້ອນ ເຂົາກໍເລີຍປົດເສື້ອ. ນັ້ນແຫຼະ ເຈົ້າບ່າວກັບເຈົ້າສາວຢູ່ໃກ້ໆກັນ. ສ່ວນຜູ້ນີ້ກໍຄືແມ່ ນີ້ກໍຄືແມ່ທາງເຈົ້າສາວ ສ່ວນເບື້ອງຫັ້ນກໍແມ່ທາງເຈົ້າບ່າວເນາະ. ເຈົ້າປົດຊົງເສື້ອຄວາມຮ້ອນ ຮ້ອນຂະໜາດເນາະ ເພາະວ່າຕອນ 1 ໂມງ ຄົນຢູ່ນອກ ຢູ່ໃນປະຕູ ຫຼືວ່າຢູ່ໃນປະຕູເຮືອນຄົວນີ້ແຫຼະ ເຂົາເຈົ້າກໍຈອບເບິ່ງເຕັມ ເພາະວ່າເຮົາຊິເຂົ້າຢູ່ໃນກໍບໍ່ເປັນ ເພາະວ່າມັນຄັບເນາະ. ອັນນີ້ກໍຈະເປັນເງິນທີ່ທາງເຈົ້າບ່າວເຈົ້າສາວຢູ່ບໍ່ດີ ເຂົາເຈົ້າກໍໃຫ້ເຂົາອອກຄົນລະລ້ານເນາະ. ເງິນ 50 ພັນນີ້ ເຂົາເຈົ້າເວົ້າ ຄັນວ່າຜູ້ໃດຖິ້ມປະ ຈະແມ່ນເງິນທັງໝົດທີ່ທາງເຈົ້າບ່າວແຕ່ງ ຖືວ່າບໍ່ມີວັນຫວນຄືນເນາະ ຫຼືວ່າທາງເຈົ້າສາວກໍສົ່ງຄືນບໍ່ໄດ້ ຄັນວ່າເຈົ້າບ່າວເອົາໄປ ເຈົ້າສາວບໍ່ດີກໍເຂົາເຈົ້າໃຊ້ເງິນຊື່ໆ. ແມ່ເຈົ້າບ່າວກໍຂໍອອກເງິນສົດ ຫຼືວ່າກັບຄຳເນາະ. ລົກ 35 ລ້ານນັບ ນັບ ນັບ. ຄຳນົກເບກາກຸແຈງນົກເນຍໝູມາກະເບອີຕິດກະເບອີເດີຊາກະຈຳ ຄຳກະເບກຸອັບນະມາເດຊາ ຊິງແຮຊິກະເບລະເອີຍະໄມ ຊິງແຮຊິກະເບຮັບມາເດຊາຕຳເປັນ ນັນເດີຕິນ 85 ລ້ານ ຄຳມີສະລຶງຕິງດອກຈົດເລີຍອະເຢີຍຕະເມ ຢາກເອົາປຸ 3 ສະລຶງ 3 ສະລຶງ 3 ສະລຶງ ຈຳນວນເງິນເນາະ ເຂົາເຈົ້ານັບເບິ່ງ ເຂົາມອບໃຫ້ 35 ລ້ານ ກໍຄືຄຳປະມານຢູ່ນີ້ປະມານ 2 ສະລຶງ. ມີກອບໃຫຍ່ ສະລຶງອັນນີ້ ຈຳນວນເງິນຢູ່ນີ້ກະຈະມີ 35 ລ້ານເນາະ. ເບິດຄ່າຂະດອງຂອງຫຼານສາວເນາະ. ແຕ່ວ່າຄຳກໍກະຈິກະເວຮັບເດີມໆເດ້ເອົາ ເອົາ ສຳລັບ